ເດີ ປ້າດ ແມ່ນຫຍັງຄືເປັນອັນນັ້ນຢູ່ ພຸ້ນ. ສົມພໍແລ້ວ ເອີ້ນຈັ່ງບໍ່ຂານ ມາຖ້າເປັນຊົ່ວໂມງແລ້ວເດ້ພີ່ນ້ອງເອີຍ. ບອກເມຍວ່າຊິກັບບ້ານມື້ໃດມື້ໃດ. ບໍ່ ມື້ໃດກັບ? ປະມານບໍ່ເກີນ 28 ກຳລັງເກັບຫ້ອງ ເກັບຫຍັງ ເກັບເຄື່ອງ ເກັບຂອງ. ເກັບຂອງ ປະມານ 28. ໂອ້ ບໍ່ຮູ້ ເຫັນລົດມາຈອດຢູ່ໜ້າເຮືອນລູກສາວດົນ ລະຍ່າງມາ ຢ້ານມີຜູ້ບ່າວມາຫາ. ເອົາ ອ້າຍກັບກ່ອນເດີ ມື້ນີ້ເດີ ບ່າວຕ້ອມກັບກ່ອນເດີ ຄ່ຳມືດຕື່ນຕາຕະຫຼອດ. ປົກກະຕິ 800,000 ອັນນີ້ 1,200,000 ແລ້ວ 1,200,000 ກີບ. 1,200,000 ກີບ ຈັກບາດ ດຽວສະຫຼຸບໃຫ້ຟັງ. ໂອນລະ ອ້າຍໂອນ. ໄປໜຶ້ງແມ່ກ່ອນ. ປົກກະຕິນ້ຳມັນອ້າຍສ່ຳນີ້ ອ້າຍເຕີມ 800,000 ພໍດີ 1,200,000 ເພີ່ມຂຶ້ນເຄິ່ງ ເຄິ່ງຂອງເຄິ່ງ. ສັນຍານກໍເອົາລະ ບໍ່ໄດ້ລະ ກະລຸນາເຊື່ອມຕໍ່ ລົງກ່ອນ. ນີ້ນ້ອງນ້ຳ ແຊບບໍ່ລູກ? ພໍ່ແມ່ພາເມືອຄ່ຳເມືອມືດອີກແລ້ວເນາະ ຫິວເຂົ້າ ກິນເຂົ້າຈີ່ແທນ. ຫຼາຍ ເຮັດອີ່ສັງຫັ້ນນະ. ໂອເຄລະບໍ່? ຖ້າທຽບໃສ່ເນາະ ກະເພີ່ມຂຶ້ນ 25 ເປີເຊັນ 50 ເປີເຊັນແລ້ວເວີຍ ບໍ່ແມ່ນ 25 ເປີເຊັນແລ້ວ. ປົກກະຕິສ່ຳນີ້ເຮົາໃສ່ແຕ່ 40 ລິດ 1,200,000 40 ລິດ 1,200,000 50 ເປີເຊັນ ຈັດໄປ ຈັດໄປພີ່ນ້ອງ ຈັດໄປ. ສົງຄາມບ້ານເພິ່ນ ເຮົາເດືອດຮ້ອນ. ເຊເວ່ນ ເຊເວ່ນຢູ່ທ່າແຂກກະ ຄືວ່າມີຢູ່ ປຕທ ສອງຈຸດເນາະ ແລ້ວກະຢູ່ແຄມຂອງຈຸດໜຶ່ງ ກໍຖືວ່າມີຢູ່ປະມານ ມີຢູ່ສາມຈຸດນະພີ່ນ້ອງ. ໄອ້ນ້ຳບໍ່ປວດບໍ່ຍ່ຽວ. ໂອ້ໂຫ ຂວັນໃຈລົດແຕ່ງເນາະ ເອົາລົດແຕ່ງມາຖ່າຍຣີວິວ. ດຽວ ໄອ້ໜຸ່ມລົດແຕ່ງ ເປັນໃດ? ເອົ້າ ແນວໃດກໍບໍ່ຄັກ ແນວໃດກໍບໍ່ແນ່. ດ່ ສຸດຍອດເນາະ ຕົກແຕ່ງເນາະ. ໂອ້ ເອົາ ເຮັດໄປ ເອົາ ເຮັດ ຄ່ຳມືດເລີຍພີ່ນ້ອງເອີຍ. ແຕ່ເຮົາ 19 ໂມງເຄິ່ງ ຫາກໍອອກຈາກທ່າແຂກ ຍັງຊິໄປແວະນ້ອງຈ້ອຍອີກ ແລ້ວກໍເພື່ອຊິເມືອຮອດເຮືອນອີກ. ໂອ້ໂຫ ບໍ່ໄດ້ເມືອເວັນນຳໝູ່ຈັກເທື່ອດອກ ມັນໄປ ຄັນໄດ້ມາທ່າແຂກນະ ບໍ່ແມ່ນທຳມະດາ. ໜ້າຈະໃຊ້ເວລາອີກປະມານ 2 ຊົ່ວໂມງເຄິ່ງເນາະ ກໍປະມານ 10 ໂມງພຸ້ນລະຮອດເຮືອນ 4 ທຸ່ມ. ນ້ຳມັນກະແພງ ທາງກະຍາກ ສຸດຍອດ. ບໍ່ຕ້ອງໄປໃສລະພີ່ນ້ອງ ງວດນີ້ຢູ່ແຕ່ບ້ານລະ. ຖືກໃຈເມຍຂະໜາດເລີຍງວດນີ້ນະ ຖືກໃຈເມຍ ບໍ່ໄດ້ໄປທາງໃດ. ຜົວນີ້ຕິ ຄັນບໍ່ໄດ້ໄປແລ້ວມັນຊິບໍ່ລົງແດງ. ເອີຍ ແຜນວ່າຊິໄປສະຫວັນນະເຂດ ໄປພາກເໜືອ ອາດຈະງົດລະ ເພາະວ່າລົດໃຫຍ່ໜ້າຈະບໍ່ລອດແລ້ວພີ່ນ້ອງເອີຍ ນ້ຳມັນແພງໂພດ ອາດຈະບໍ່ໄດ້ໄປລະ. ຊິຖ່າຍຄລິບແຖວໃກ້ໆບ້ານໃຫ້ພີ່ນ້ອງເບິ່ງເດີ ຢ່າປະຢ່າຖິ້ມເດີພີ່ນ້ອງເອີຍ. ຈັ່ງໃດກໍໃຫ້ເບິ່ງໃຫ້ແຍງກັນເດີ. ບອກພໍ່ເດີ ເຈີ ເຫັນຜົມແລ້ວບອກພໍ່ເດີ. ເປັນໃດ ໄອ້ນ້ຳ ເຈົ້າເບິ່ງຂຸມເດີ ໄອ້ນ້ຳເດີ ເບິ່ງທາງຊ່ອຍພໍ່ ເບິ່ງໃສ່ ເບິ່ງທາງຊ່ອຍພໍ່ນຳ. ນ້ຳເວົ້າ ເວົ້າຕອນໃກ້ຮອດໄດ໋ ຂຸມ ນີ້ ເຫັນບໍ່ ເຫັນບໍ່? ທາງໜ້າມີຂຸມນະ ທາງໜ້າມີຂຸມ. ບອກເດີ ໄອ້ນ້ຳເດີ. ໄອ້ນ້ຳ ເອົາເບິ່ງໄດ້ໄໝ? ເບິ່ງທາງ ຢ່າຫຍອກ ເບິ່ງແດ່ ເບິ່ງແດ່ ແນວບໍ່ເຫັນເລີຍ ປວດຫົວ. ລົດໃຫຍ່ສ່ວນຫຼາຍເຂົາບໍ່ມັກໄຕ່ຕາຕັບນະ ເຂົາມັກໄຕ່ຕາສູງ. ເບິ່ງເດີ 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 ຈອບເດີ. ຂຸມ ເບິ່ງແຮງໆແດ່ ຂຸມ ຂຸມ ຫຼົບໄປໄດ້ ຫຼົບໄດ້ເສີຍແມ່ນບໍ່? ເບິ່ງຢູ່ທາງໜ້າ ເຂົາຫຼີກ ເຂົາຜ່ອນຄວາມໄວ ສະແດງວ່າເຂົາໃກ້ຂຸມ. ທາງໜ້າກໍຂຸມຊະ ແບບນີ້ ເບິ່ງເດີ ແມ່ນບໍ່? ຕຶງ ຕຶງ ຂຸມ ແທ້ໆ ແມ່ນບໍ່ໄອ້ນ້ຳ? ເປັນໄດໄອ້ນ້ຳ ຂຸມບໍ່? ວ້າຍ ເຈີຂຸມໃຫຍ່ ມິດຢູ່ບໍ່? ອ້າຍ ຂຸມ ຂຸມ ຍັງແວະ ຂຸມ ສາວຈ້ອຍໜ້ອຍໜຶ່ງ. ຂ້ອຍບອກແລ້ວວ່າຂຸມ ບອກຢູ່ວ່າຂຸມ. ໂອ້ ໂອ້ ຢ່າຖືກໃຈແມ່ນ້ຳ ຂຸມແມ່ນ້ຳ ມາຖືກໃຈ. ອີໂອເບກທັນ ມາກາງຄືນນີ້ຍາກໄໝ? ແນມບໍ່ຢາກເຫັນເລີຍ ລຸງໄປດຸເດ້. ຄັກເນາະ ໄອ້ນ້ຳເນາະ. ທາງໜ້າໄງຍັງມີຂຸມ ບ້ານຂ້ອຍນັ້ນມັນມີແຕ່ ແນວນີ້ແຫຼະ ແຕ່ຄືກ່ອນໜ້ອຍໜຶ່ງ. ເວົ້າອີກເທື່ອແມ່ໃສ. ອາຍຄົນ ອາຍໃຜ? ອາຍຄົນເບິ່ງ. ໂອ້ ຍ ຊິມີຢູ່ບໍ່ຄົນເບິ່ງເຮົານີ້? ຢ່າເວົ້າ ເຖິງວ່າຊິດັງກໍໄດ້. ບໍ່ ດັງນຳລູກພາກກັນວະ. ເຂົາບໍ່ກ່ຽວ ແລ້ວເຂົາບໍ່ເປັນນັກພາກ ຈັກເຂົາ. ເອີຍ ເອີຍ. ແບັດເຕີຣີ 4% ເຈີຂຸມດາ ເອີຍ. ພາກໄປໃສ່. ເອີຍ. ປອດໄພ. ປອດໄພ. ມາແລ້ວ ມາແລ້ວ. ມາແລ້ວ. ບາງຄົນເຂົາຍັງບໍ່ ເອົາ ໄອ້ນ້ຳພາກດູ ເວົ້າດູ ໂອເຄ ໄອ້ໃສ່ເວົ້າດູ. ກຸມຈັງຫວະນີ້. ເອີຍ ຈັງຫວະນີ້ແຫຼະ. ຈັງຫວະນີ້ແຫຼະ. ຈັງຫວະໄຫນ? ເອີຍ. ໂອ້ຍ ແມ່ນໄປຈັງຫວະນີ້. ເອີ ຢາກ ອີແມ່ປວດຫາງ. ອັນນັ້ນປວດຫາງ. ອ້າວ ເຮັດຫຼາຍແນວແທ້ລູກ. ແນວນັ້ນລູກ ເອົາໄປແວະສາວຈ້ອຍໜ້ອຍໜຶ່ງກ່ອນ ເອົາມານອນຢູ່ເຮືອນລະ. ມືດຕື້ໆ ແມ່ນບໍ່? ມືດຕື້ ໆ ມືດຕື້ໆ ເລີຍ. ໂດເຣ ມີ ຟາ ໂຊ ລາ ທີ ໂດ ທີ ລາ ໂຊ ຟາ ໂດ ທີ ໂດ ໂດ ມີ ຟາ ໂຊ ທີ ໂດ ໂດ ທີ ຟາ ໂຊ ທີ ໂດ ທີ ໂດ ໂດ ເຣ ມີ ຟາ ໂຊ ລາ ທີ ໂດ ໂດ ທີ ຟາ ໂຊ ຟາ ໂດ. 8 ໂມງ ຈະກະນອນລະ ດຽວລົງໄປເບິ່ງນ້ອງຈ້ອຍໜ້ອຍໜຶ່ງ. ໃສ່ກະເປົາພໍ່ເດ້ ກະເປົາພໍ່ມາ. ເປົາພໍ່ມາ. ໂດ ເຣ ໂດ ເຣ ໂດ ເຣ ມີ ຟາ ໂຊ ລາ ທີ ໂດ ໄປ ໂດ ທີ ຟາ ໂຊ ຟາ ໂດ ທີ ໂດ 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 ໂດ. ບໍ່ໄດ້ລົງບໍ່? ລົງ. ໄປ ລົງມານິດໜຶ່ງ. ໂອ້ຍ ນ້ຳຖ້າແມ່ຢູ່ລົດເດີ. ໄປນຳ. ຊິໄປເຮັດຫຍັງ? ໂອ້ຍ ຊິໄປເຮັດຫຼາຍແນວແທ້ລູກອັນນີ້ ເຫັນບໍ່ ມັນເປື້ອນນະ ອັນນີ້ ຈັບກ່ອນ. ໄປ ດຽວເຂົ້າໄປຫານ້ອງຈ້ອຍກ່ອນໜ້ອຍໜຶ່ງ ແຕ່ບໍ່ຮູ້ວ່ານອນແລ້ວຫຼືບໍ່ເນາະ ເພາະວ່າເດິກດື່ນຊະເຫຼືອເກີນ ເພື່ອຊິໄດ້ມາຮອດ ບໍ່ແມ່ນທຳມະດາພີ່ນ້ອງເອີຍ. ລົດເພິ່ນກໍຈອດຢູ່ນອກນັ້ນເລີຍເດ້. ດຽວຖ້າອົນອອກມາກ່ອນ. ເບິ່ງມອກລົດໄຖເພິ່ນ ທີ່ເພິ່ນຊື້ມາໃໝ່ພີ່ນ້ອງ. ຍັງບໍ່ທັນໄດ້ລ້າງເລີຍເດ້ນີ້ ມອກລົດໄຖ. ດຽວຖ້ານ້ອງອົນມາກ່ອນ ຈັ່ງຊິເອີ້ນນ້ອງຈ້ອຍ. ຈ້ອຍ ນ້ອງຈ້ອຍ ຈຸກກຸລູ ຢູ່ບໍ່? ເດັກນີ້ເກີດເລີຍ ຈ້ອຍ ຈຸກກຸລູ. ມາເດີ ປ້າດ ຕະແມ່ຄືເປັນອັນນັ້ນຢູ່ ພຸ້ນ. ຜູ້ໃດນອນນີ້? ສະບາຍດີ ສະບາຍດີ. ໂອ້ຍ ກະດຽວເພິ່ນເຮັດຫຍັງ ສົງໄສລົມກັບຜົວຢູ່ຕິ ແມ່ນບໍ່? ຮັລໂຫຼ ແມ່ນແທ້ໆ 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 ມາເບິ່ງ ແມ່ນແທ້ໆນີ້. ສະບາຍດີ ໂອ້ຍ ສົມພໍແລ້ວ ເອີ້ນຈັ່ງບໍ່ຂານ ມາຖ້າເປັນຊົ່ວໂມງແລ້ວເດ້ພີ່ນ້ອງເອີຍ. ເອີ ບອກເມຍວ່າຊິກັບບ້ານມື້ໃດມື້ໃດ. ບໍ່ ມື້ໃດກັບ? ປະມານບໍ່ເກີນ 28 ກຳລັງເກັບຫ້ອງເກັບຫຍັງ ເກັບເຄື່ອງເກັບຂອງ. ເກັບຂອງ ປະມານ 28 ລານ້ອຍກໍວ່າຊິມາ ລານ້ອຍກໍວ່າຊິມາວັນທີ 10 ປາຍເນາະ 28. ໂອ້ ກໍແຮງຄັກແຫຼະເນາະ FC ແຮງເວົ້າວ່າຂາດຄູ່ຫູແລ້ວມ່ວນຢູ່ບໍ່? ມັນກໍບໍ່ມ່ວນແລ້ວ ມັນບໍ່ໄດ້ໄປທ່ຽວນຳກັນ. ວ່າຈະໄປເອົາລົດສຸລິນ. ຄັນເບິ່ງ ຄັນວ່າວ່າງກໍບາງເທື່ອກໍຊິນັ່ງລົດບັສໄປຫາ. ຢາກໃຫ້ສາວຈອຍມາແຫຼະ ຈະບາງເນາະ ເຮົາເບິ່ງເຮືອມັນເປັນເຮືອໃຫຍ່. ຄືຊິໄປບໍ່ໄດ້ລະ ເມົາລົດ ຂະໜາດໄປທ່າແຂກຍັງເມົາລະ ເຊີນ ເປັນຕິດພັດທະຍາເນາະ ຈະໄດ້ພາໄປເບິ່ງ. ບໍ່ ນັ່ງລົດເມກໍເມົາອະ. ລົດສອງແຖວໄປທ່າແຂກໃນຕຽງຍັງເມົາທຸກລອບເລີຍ. ໃຄແນ່ແຕ່ນັ່ງຕອກໆ ນີ້ ນັ່ງລົດໄຖ ເໝາະສົມຢູ່. ຢ້ານວ່າ ຢ້ານເມົານຳທາງເຮົາ ຄັນວ່າທາງດີບາງເທື່ອ ກໍບໍ່ເມົາ ໄປພຸ້ນກໍເມົາໄດ໋ເພິ່ນນະ ເມົາຄືກັນ ເມົາຕະຫຼອດ. ນອກຈາກວ່ານັ່ງຂ້າງໆຜົວແລ້ວບໍ່ເມົາ ຄັນນັ່ງຫ່າງຜົວແລ້ວແມ່ນເມົາໂລດ. ເພາະວ່າໄປທ່າແຂກແລ້ວໃສ່ຂີ່ລົດຈັກແລ້ວໃຄແນ່ ຄັນນັ່ງລົດ ຄັນຂີ່ລົດສອງແຖວລົດອີ່ຫຍັງຫັ້ນນະ ເມົາ. ເອົາ ກໍລໍຕິດຕາມເບິ່ງພີ່ນ້ອງ ຖ້າວ່າເປັນຕາມນັດວັນທີ 28 ມາຫາກັນ ກໍຊິໄດ້ເຈີຄູ່ຫູເໝືອນເດີມ FC ກໍຊິໄດ້ເຫັນພາບແບບບັນຍາກາດດີໆ ກິດຈະກຳພວກເຮົາ ຍັງມີສັນຍາໄວ້ຢູ່ວ່າ ຖ້າບໍ່ຕ້ອມມານະ ມາເຮັດໄກ່ອົບປິດເນາະ ເອົາເຟືອງ ກໍປະມານສີ່ຫ້າໂຕນີ້ແຫຼະ. ເຮົາເອົາເຟືອງອົບລອງເບິ່ງຫັ້ນນະ ກິນ ມັນມາເຮັດລອງເບິ່ງ ເອົາສູດບໍ່ຕ້ອມ. ເອົາ ໂອເຄເດີ ດຽວເຮົາກໍຊິໄດ້ອອກກ່ອນເດີ ເດີ ນ້ອງຈອຍເດີ ໄປເມືອກ່ອນ ປິດກ່ອນ. ໂອ້ ບໍ່ຮູ້ ເຫັນລົດມາຈອດຢູ່ໜ້າເຮືອນລູກສາວດົນ ແລ້ວຍ່າງມາ ຢ້ານມີຜູ້ບ່າວມາຫາ. ເອົາ ອ້າຍກັບກ່ອນເດີ ມື້ນີ້ເດີ ບໍ່ຕ້ອມກັບກ່ອນເດີ ຄ່ຳມືດຕື່ນຕາຕະຫຼອດ. ໂອ້ ດີໃຈເດີ ທີ່ໄດ້ຍິນຂ່າວວ່າຊິໄດ້ກັບມາ ຈັ່ງໃດກໍດຽວເຈີກັນພີ່ນ້ອງ ອົດໃຈລໍເດີ ດຽວບໍ່ຕ້ອມກັບມາ ແລ້ວພວກເຮົາກໍຊິມີງານມ່ວນໆຫັ້ນນະ ບໍ່ຕ້ອມບໍ່ມາແລ້ວບໍ່ມີບ່ອນຮ່ອນແອວ. ໂຮງຮຽນເດີນເຮືອບອກ ເພິ່ນກໍຄິດຮອດຢູ່ວ່າໃຫ້ໄປຖ່າຍໂຮງຮຽນເພິ່ນແດ່ ຕອນນີ້ໂຮງຮຽນທີ່ພາບ່າວຕຽງໄປນະ. ນັ້ນແຫຼະ ເພິ່ນຖາມວ່າຊິໄປກັນອີກມື້ໃດ. ໂອ້ຍ ໂອ້ຍ ຍິນດີ ຄ່ອຍກັບກ່ອນ. ໂອເຄ ໂອເຄ ດ້ວຍຄວາມຍິນດີ ບອກເພິ່ນເລີຍວ່າດ້ວຍຄວາມຍິນດີ. ໄປງວດນີ້ນີ້ຊິໄດ້ລົງເພຈລົງຫຍັງໃຫ້ນຳ ກໍແຮງຄັກລະ. ເຮັດໃດກໍແມ່ ເຫັນລົດມາຈອດແລ້ວ ຢ້ານຜູ້ບ່າວອັນຈີນມາຈອດບໍ່? ບໍ່ຢ້ານແລ້ວວ່າ ຢ້ານ. ໂອເຄ ລູກກັບກ່ອນແມ່ ກັບກ່ອນ ມາເດິກດື່ນ. ໂດຍ ພານາງໂອນໄປຕໍ່ຢາຕະຫຼອດ ໄປຕໍ່ຢາແຕ່ລະເດືອນນັ້ນ. ກັບກ່ອນເດີວັນນີ້ເດີ. ຈັກຊິຮອດເຮືອນຈັກໂມງນີ້ ຢ້ານ 10 ໂມງພຸ້ນແຫຼະ. ຖືກເລກ 4 ໄດ້ລ້ານເນາະ. ຈັກເລກອີ່ສັງອອກເນາະ ກຸກກຣບໍ່. ເອົາ ກັບກ່ອນ ກັບກ່ອນບັດນີ້ ໄປ ກັບເຖາະເຮົາ. ໄປພີ່ນ້ອງ ດຽວເຮົາເດີນທາງກັບຈາກບ້ານນ້ອງຈອຍເນາະ ກະມີແຜນນັດກັນເນາະ ບ່າວຕ້ອມເພິ່ນກະວ່າຈະກັບມາໃນວັນທີ 28 ເດືອນນີ້. ອູ້ ບ່າວຕຽງດີໃຈແຮງພີ່ນ້ອງ ທີ່ຄູ່ຫູກຳລັງຈະກັບມາ. ໂອ້ ດີໃຈ ດີໃຈທີ່ສຸດເລີຍເນາະ ທີ່ຈະໄດ້ກັບມາຮ່ວມງານກັບບ່າວຕ້ອມອີກຄັ້ງໜຶ່ງ. ຄືຫຼາຍສິ່ງຫຼາຍຢ່າງທີ່ພວກເຮົາວາງແຜນຢາກເຮັດຮ່ວມກັນເນາະ. ບ່າວຕ້ອມກໍເປັນຄົນໜຶ່ງທີ່ຢາກສ້າງສາພັດທະນາສັງຄົມຢູ່ເຂດຊົນນະບົດ ສປປ ລາວເຮົາເນາະ ກໍເປັນຄົນທີ່ສຸດຍອດລະພີ່ນ້ອງ ເປັນໜຸ່ມໄທທີ່ສຸດຍອດ. ໄປ ດຽວຖ້າເຮົາກັບ ບໍ່ຮູ້ວ່າຈັກໂມງຈັ່ງຊິຮອດບ້ານ. ຈັ່ງໃດກໍເປັນກຳລັງໃຈໃຫ້ຄອບຄົວພວກເຮົາແດ່ເດີ.